ອ່ານເບິ່ງດູ. ຄືເກົ່າ. ເອົາ ມາບວກຕົວນີ້ ຍົດເກົ້າ ໜຶ່ງ ສອງ ສາມ ສີ່ ຫ້າ ຕົວນີ້ ຕົວໃໝ່ນີ້ລ່າສຸດທີ່ບ່າວຕູນມາແຈ້ງຂ່າວດີນ້ອງເພິ່ນກໍໄດ້ກົດອອກມາແລ້ວເນາະ. ຕີຕົວເລກກົມໆ ພີ່ນ້ອງເອີຍ ມີຢູ່ນະຕອນນີ້ 6 ລ້ານກີບເດີ. ໂດຍ 6 ລ້ານ. ແນ່ ບັດຖົມແລ້ວກໍກວ້າງຢູ່ເດ້ພີ່ນ້ອງເນາະ. ສະຖານທີ່ເພິ່ນກໍຖືວ່າໂຍກຍ້າຍໃຊ້ສອຍໜ້າຈະໄດ້ຢູ່ ເພາະວ່າເຮົາຖົມຕົງນີ້ນຳແດ່ຫັ້ນນະ. ກໍຊິແໜ້ນຄັກລະບາດນີ້. ໂອ້ຍ ແປນຄັກປານຫຍັງ ບັນຍາກາດໄດ້ເລີຍພີ່ນ້ອງເອີຍ. ລົມພັດເຢັນຈ້ວຍ ຈ້ວຍລະຢູ່ນີ້ກໍໄດ້. ແຕ່ໃສຈັກຈັ່ນເຮົານະ? ຮະ? ຈັກຈັ່ນເຮົາຢູ່ໃສ? ຮະ? ຄົນເຂົາກິນ. ໃຜກິນ? ຫຼາຍຄົນ. ຫຼາຍຄົນກິນ. ສະບາຍດີ ສະບາຍດີລະ ສະບາຍດີ. ເພິ່ນກິນເບິດແຫຼະ. ໂດຍ ຕາຍແລ້ວກັນບາດນີ້ ເຮັດແນວໃດບາດ? ບໍ່ຮູ້ວ່າຍັງຫຼືໝົດ. ຮະ? ເຈົ້າຂອງຍັງບໍ່ຮູ້ວ່າຍັງຫຼືໝົດ. ແຕ່ເຈົ້ານະບໍ່ກິນແມ່ນບໍ່? ບໍ່ ບໍ່ມັກບໍ່? ແຕ່ຂ້ອຍກິນແຕ່ນັ້ນເພີເຂົ້າປຸ້ນບໍ່ ຂ້ອຍກິນຢູ່ເຮືອນ ແຕ່ລາວກິນຢູ່ລຸ່ມ. ເຈົ້າກິນຢູ່ເຮືອນ? ໂດຍ. ຢູ່ເຮືອນໃສ? ຢູ່ເທິງພຸ້ນ? ໂດຍ. ໃຜກິນຢູ່ລຸ່ມ? ຫຼາຍຄົນ. ທັງຫຼານສາວເຈົ້າ? ແຕ່ຂ້ອຍບໍ່ມັກກິນອັນນັ້ນ ກິນຈັກຈັ່ນ. ເອົາ ແຕ່ໄປຫານະໄດ້ຢູ່. ເອີຍເນາະ ເອົາ ພີ່ນ້ອງ ເບິ່ງທາງລາວບ່າວ ເຂົ້າໄປຖາມແຫຼະ ຕີນເສົາໄປຖາມເບິ່ງເພິ່ນຫວ່າງໜຶ່ງນີ້ ຕອນລາວບ່າວມານະ ວ່າຍັງບໍ່ທັນໄດ້ເຮັດຢູ່ວ່າຊັ້ນ ຍັງບໍ່ທັນໄດ້ຫຼອມຢູ່ ກໍເລີຍວ່າເລັ່ງມືໃຫ້ແດ່ເດີວ່າ ຢາກໄດ້ມາໃຫ້ມັນຄົບຫັ້ນນະພີ່ນ້ອງ. ເສົາເຮົາກໍໄດ້ແລ້ວ ບໍ່ແມ່ນຫຍັງ ຈັກໜ້ອຍມັນດົນໄປນີ້ ຢ້ານແຕ່ປວກຫັ້ນແຫຼະພີ່ນ້ອງເອີຍ ຂຶ້ນກັດເສົາເຮືອນອີ່ຫຼ້າເພິ່ນນີ້. ແຕ່ວ່າຂຶ້ນແລ້ວບໍ່ຈັກ ໄປເບິ່ງດູ ສ່ອງເບິ່ງດູ ຈະວ່າປວກຂຶ້ນແລ້ວບໍ່ຈັກນະ. ບໍ່ໄດ້ເບິ່ງ. ເບິ່ງດູ ເອົາຍ່າງອ້ອມໆເບິ່ງດູ. ມີບໍ່? ບໍ່. ບໍ່ມີເນາະ. ໂດຍ. ມີແຕ່ ໃຊ່ແລ້ວ ບໍ່ມີ ດີລະ ດີລະ. ນີ້ລະພີ່ນ້ອງເອີຍ ໂອ້ຍ ເຮັດໄດ້ເລີຍບາດນີ້ເນາະ ຊິໄດ້ລຸກໄດ້ຕັ້ງຄືໝູ່ຄູ່. ເບິ່ງ ຍ່າງອ້ອມໆເບິ່ງກ່ອນ ຝົນແລ້ວຊິຕົກຄ່ຳບາດນີ້. ຖ້າບໍ່ໄດ້ຍົກໄດ້ຍໍນີ້ ພຸ້ນແຫຼະ ຍົກຍໍເຂົ້າຕາລ່າງພຸ້ນແຫຼະຫຼ້າເອີຍ. ຕາລ່າງໃສ? ຕາລ່າງເຮືອນເຈົ້າພຸ້ນແຫຼະ. ມັນຊິຍົກໄດ້ບໍ່? ຮະ? ບໍ່ ມັນແຄບໂພດ. ບໍ່ໄດ້ບໍ່? ບໍ່ ໂຍ ບໍ່ພື້ນມັນນະພີ່ນ້ອງເນາະ. ເອົາ ນັ່ງລົມກັນກ່ອນຈັກໜ້ອຍ. ມັນຍາວໂພດ. ມັນຍາວໂພດ. ມັນຍາວກວ່າເຮືອນເຈົ້າບໍ່? ໂດຍ. ໄດ້ ຄຳຊິອັນນັ້ນນະກໍໄດ້ ບໍ່ຍາກເນາະ ເພາະວ່າເຮົາກໍ ຄຳວ່າມັນ ເອົາອອກພື້ນເຮົາໄດ້ບໍ່? ຮະ? ໄວ້ທາງໃດ? ພຸ້ນແຫຼະ ເຮົາກໍຫາໝ່ອງຝາກແລ້ວພີ່ນ້ອງ. ເອົາ ຈະມາໂອ້ລົມພູດຄຸຍກັນເນາະ ພໍດີ ກ່ຽວກັບເລື່ອງງົບເຮືອນອີ່ຫຼ້າເພິ່ນນີ້ແຫຼະ. ທາງບ່າວຕູນກໍມີມາຕັ້ງແຕ່ບ່າວຕູນແຈ້ງນ້ອງເພິ່ນຮອບກ່ອນໆ ແຕ່ຕອນແຈ້ງຕອນນັ້ນຍັງບໍ່ທັນໄດ້ກົດເງິນອອກມາໃຫ້ພີ່ນ້ອງ. ພໍດີທາງບ່າວຕູນກໍໄດ້ໄລ່ເບິ່ງແລ້ວລະເນາະ ກໍໄດ້ຢູ່ປະມານລ້ານກັບ 20 ພັນ ນີ້ເດີ ລາວບ່າວຊິເອົາອອກມາໃຫ້ນັບໃຫ້ເບິ່ງນຳກັນເດີ. ດຽວລາວບ່າວແຈ້ງຕອນນັ້ນ 1,600 ຫັ້ນເດີ. ຈຳໄດ້ຢູ່ບໍ່? ພໍດີຫັກຈາກຄ່າຕຳໜົງຕຳນຽມພີ່ນ້ອງເອີຍ. ພໍດີທາງບ່າວຕູນໄດ້ຝາກເຂົ້າບັນຊີສາວນ້ອຍ ແລກເປັນເງິນກີບມາໃຫ້ ແລ້ວກະໃຫ້ເພິ່ນສົ່ງຕໍ່ມາເຂົ້າບັນຊີກີບຂອງບ່າວຕູນເນາະ. ຖ້າວ່າຊ່ວງບ່າວຕູນລົງໄປນັ້ນ ບ່າວຕູນຈະ ໄປເອົາດ້ວຍຕົວເອງ ແລ້ວກໍຈະຫັກຄ່າທຳນຽມໂຕທີ່ວ່າຄ່າທຳນຽມໄທຫັ້ນ ຫັ້ນນະ. ແລ້ວບັດນີ້ທາງບໍ່ຕູນກໍໄດ້ໃຫ້ເພິ່ນ ໃຫ້ນ້ອງເພິ່ນໂອນເຂົ້າມາໃຫ້ ທາງນ້ອງຕ້າໂອນຂຶ້ນມາໃຫ້ນະ ກໍຍັງເຫຼືອຢູ່ໜຶ່ງນີ້ ຊິໄລ່ຕົວເລກກົມໆກໍແມ່ນລ້ານໜຶ່ງ. ເອົາ ໄລ່ໃຫ້ເຂົ້າໃຈງ່າຍໆເນາະພີ່ນ້ອງເນາະ. ເອົາເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ລ້ານໜຶ່ງ. ລ້ານໜຶ່ງບໍ່? ໂອເຄ ເອົາ ກໍຖືໄລ່ໃຫ້ເຂົ້າໃຈງ່າຍໆ ແມ່ນຢູ່ນຳບໍ່ຕູນນີ້ ນະຕອນນີ້ແມ່ນມີຢູ່ 6 ລ້ານ. ຖືຖ້າ ຈັບຖ້າ ຈະແມ່ນຂີ່ໄວເນາະ. ອັນນີ້ເປັນ ໂອ້ຍ ພີ່ນ້ອງເອີຍ ມີແຕ່ເງິນໃບຫຼອນ ໃບພັນ ຊິຈຸບຢູ່ບໍ່ ອັນຄ່າເຕີມນ້ຳມັນລົດນີ້ບາດນີ້ ໜຶ່ງ ສອງ ສາມ ອັນນີ້ໃບພັນກີບ ບໍ່ແມ່ນ 1000 ຫຼອນເດ້ພີ່ນ້ອງເອີຍ 1000 ກີບ ອັນນີ້ນີ້ 2000 ກີບ ຊິເປັນປະມານນີ້ໜ້າຕາເພິ່ນ. ຫຼານຫົວຂວັນລະບາດນີ້ ຄືຍັງເຫຼືອເງິນໜ້ອຍແທ້ວ່າແລ້ວຫັ້ນເນາະ. ອັນນີ້ນີ້ 5000 ຊິເປັນປະມານນີ້ 5000 ກີບ ນີ້ເດີພີ່ນ້ອງເດີ. ເອົາຈາກໄກແດ່ໜ້ອຍໜຶ່ງ ໂຕນີ້ຊິເປັນ 10 ພັນ ໃຫ້ເບິ່ງນຳກັນອີກຮອບໜຶ່ງ ນີ້ ເພື່ອພີ່ນ້ອງ FC ເພິ່ນມາຝັ່ງລາວ ແລກເງິນກີບເນາະ ໃຊ້ ອາດຈະໄດ້ຮູ້. ໂຕນີ້ນີ້ໃບ 20 ພັນ 20 ພັນກີບໂຕນີ້. ທ່ານໃດເພິ່ນມາແລ້ວ ເຄີຍໃຊ້ເງິນກີບແລ້ວກໍບໍ່ວ່າກັນ ອາດຈະຮູ້ດີເນາະ. ເບິດບາດນີ້ ເບິດເນື້ອເບິດໂຕ ຍັງເຫຼືອເງິນຢູ່ບໍ່ຮອດແສນບາດນີ້. ໂອ້ຍ ຕາຍລະບາດນີ້. ເອົາ ນັ່ງຖ້າເດີຈັກໜ້ອຍ. ເອົາເງິນໂຕຈຳນວນທີ່ຂອງນ້ອງເພິ່ນອັນນັ້ນກ່ອນພີ່ນ້ອງ ມາໂຮມໄວ້ໃຫ້ໝ່ອງດຽວກັນກ່ອນ. ອ່ານເບິ່ງດູ. ນ້ອງໃຈ ຄືເກົ່າ. ເອົາ ນ້ອງໃຈດີ. ນ້ອງແຕ່ງຍິງຢູ່ນີ້ ງົງ ງົງ ນ້ອງໃຈດີ. ຮູ້ແລ້ວນ້ອງໃຈດີນະ. ບໍ່ຕະນ້ອງສະຫຼາຍ ເບິ່ງສະຫຼາຍ ນີ້ເນາະ. ໂອ້ ຊື້ເອງ ເບິ່ງແຕ່ຈໍນີ້ຕະກີ້ ເຈົ້າໃຈເລີຍ ຊື້ແບບອໍໂຕ້ເນາະ ແຕ່ຈໍນີ້ມັນຕ່າງເນາະ ຄືພາສາໄທເນາະ ຄືພາສາໄທບໍ່? ໂດຍ ເບິ່ງ ເບິ່ງຕົວດໍເດັກນີ້ຄືເລກສູນ. ວ່າ ເອົາ ຕົວນີ້ຈະເປັນຍອດເກົ່າພີ່ນ້ອງເອີຍ ມາບວກຕົວນີ້ ຍອດເກົ່າ ໜຶ່ງ ສອງ ສາມ ສີ່ ຫ້າ ຕົວນີ້ ຕົວໃໝ່ນີ້ລ່າສຸດທີ່ບ່າວຕູນມາແຈ້ງຂ່າວດີນ້ອງເພິ່ນກໍໄດ້ກົດອອກມາແລ້ວເນາະ. ຕີຕົວເລກກົມໆ ພີ່ນ້ອງເອີຍ ມີຢູ່ນະຕອນນີ້ 6 ລ້ານກີບເດີ. 6 ລ້ານນີ້ກະເປັນເງິນບາດເທົ່າໃດລະພີ່ນ້ອງເອີຍ? ກະຊິຢູ່ປະມານ 9000 ນີ້ລະ ປະມານນີ້. ນີ້ແຫຼະພີ່ນ້ອງ ຈັກບ່າວຕູນຈະສັ່ງໃນຊຸດໃດມາກ່ອນ ເພາະວ່າຖ້າຫາກວ່າຈະສັ່ງພວກໄມ້ພວກຕອກນີ້ ນະຕອນນີ້ຄາດວ່າໜ້າຈະ 20 ປາຍລ້ານພຸ້ນແຫຼະ 24 ຊຸດກ່ອນນະ 24 ບັດນີ້ໜ້າຈະຮອດແຫຼະ 27 28. ໄມ້ນະ ນະ ແພງເນາະ ແພງບໍ່? ນະ ອັນນີ້ນີ້ສະໄໝຕັ້ງແຕ່ສັ່ງເຮັດເຮືອນ ອັນເຂົາບໍ່ຊຽງສັ່ງເຮັດເຮືອນນ້ອງເຈືອງ ນ້ອງອັນນີ້ໄດ໋ພີ່ນ້ອງເອີຍ ນ້ອງອີ່ຫຍັງ ເຮັດເຮືອນນ້ອງຫຍັງນະ ບ່າວຕູນລືມລະ ນ້ອງທາຍ ນ້ອງມາຍນະ ສະໄໝຕະກີ້ໄດ໋ ຕັ້ງແຕ່ນ້ຳມັນຍັງບໍ່ທັນໄດ້ຂຶ້ນ ລາຄານ້ຳມັນຍັງບໍ່ທັນປັບ ນະຕອນນັ້ນ 20 ປາຍລ້ານ 24 ລ້ານນີ້ແຫຼະ. ຖ້າວ່ານະຕອນນີ້ນີ້ຄືນ້ຳມັນຍັງແພງ ລາຄານ້ຳມັນຂຶ້ນແນວນີ້ນີ້ ແຕ່ວ່າບໍ່ຕ່ຳກວ່າແຫຼະ 27 28 ດີບໍ່ດີອາດຈະກວ່າອີກຊ້ຳ. ເຮັດແນວໃດພີ່ນ້ອງເອີຍເນາະ ກໍຢາກໃຫ້ໄລ່ແຫຼະ ທາງ FC ເພິ່ນກໍ ໂອ້ຍ ເມື່ອໃດຊິໄດ້ຍົກໄດ້ຍໍ ຊິໄດ້ເປັນຮູບເປັນຮ່າງວ່າຊັ້ນ. ດີ ໄປຈໍແນ່ ມັນດອດ ມັນກໍເວົ້ານຳງົບນີ້ແຫຼະພີ່ນ້ອງ ຄືຈັ່ງຊີ້ແຫຼະ ຄືບ່າວຕູນມີຢູ່ນະຕອນນີ້ 6 ລ້ານນີ້ ຕີນເສົາມັນນີ້ ບ່າວຕູນຊິຈ່າຍຄ່າຕີນເສົາອີກນີ້ ບໍ່ຮູ້ວ່າຕີນເສົານີ້ຕີນໜຶ່ງເທົ່າໃດນີ້ ບ່າວຕູນສັ່ງທຳເປັນພິເສດແດ່ໜ້ອຍໜຶ່ງ. ລະບ່າວເຄີຍຊື້ຕີນເສົາເທົ່າໃດ? ໂຕນີ້ລະບ່າວເອົາເປັນແບບບ່າບາກເດ້ ປະກົບໃສ່ກັບໄມ້. ລະບ່າວບໍ່ຮູ້ວ່າມັນລາຄາເທົ່າໃດນະຕອນນີ້ ພິເສດເນາະ. ຖ້າວ່າເສົາທົ່ວໄປແບບເອົາມາຕັ້ງໃສ່ນີ້ເລີຍນັ້ນ ຄືນີ້ ໃຊ້ຄືເຮືອນນີ້ ຕີນເສົາແບບຊີ້ ມີ ແຕ່ວ່າອັນນີ້ນະພິເສດໜ້ອຍໜຶ່ງ. ມັນອັນນັ້ນມັນທົນທານ. ແມ່ນ ອາໄສນັອດຈັບ ແລ້ວກໍມັນຈັ່ງໄດ້ແໜ້ນ. ຄັນມາເຮັດເສົານີ້ຄືຄັນພາຍຸເຂົ້າມານີ້ໜັກຊິປິວໄປເລີຍເຮືອນນີ້. ແມ່ນ ອັນນີ້ນະ ຄ້າຍໆມັນມີເຫຼັກເກາະ. ແມ່ນ ນັ້ນແຫຼະ. ຂ້ອຍບໍ່ເຄີຍເຫັນມີເຫຼັກ ແຕ່ຂ້ອຍຢາກເຫັນ. ເຈົ້າຢາກເຫັນ. ໂດຍ. ຂ້ອຍກໍບໍ່ເຄີຍເຫັນ ແຕ່ຂ້ອຍຮູ້ຊື່ ໆ ແຕ່ຕະກີ້ກໍບໍ່ເຄີຍ ແຕ່ຂ້ອຍບໍ່ຮູ້. ຕີນເສົາຫັ້ນແຫຼະລະ. ມາ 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 ຊື້ ດຽວມັນຊິລືມ. ດຽວມັນຊິລືມວ່າໃສ່ໝົດ. ໂອ້ຍ ເອົາ ແຈ້ງເດີພີ່ນ້ອງເດີ ຍອດລວມງົບເຮັດເຮືອນນ້ອງເຈດີນຳບ່າວຕູນມີຢູ່ນະຕອນນີ້ 6 ລ້ານກີບເນາະ ແລ້ວກະຢູ່ນຳບ່າວບຸນບ້ານປ່າ 4 ລ້ານເນາະ ໂດຍ ນຳບ່າວເຜິ້ງ ເຄີຍຫຼ້ານີ້ ໂອ້ 2 ລ້ານ 5 2 ລ້ານ 5 ແສນ. ລາວພອດ 5 ແສນ ຍັງ 2 ລ້ານ 5 ແສນເນາະ. ແມ່ນໆ ເພາະວ່າແຕ່ກີ້ນັ້ນເຫັນວ່າ 3 ລ້ານ ແລ້ວພໍດີມາປັບດິນນີ້ເດ້ ເພິ່ນເອົານຳ 5 ແສນ ກໍເລີຍບ່າວເຜິ້ງຈ່າຍໄປ 5 ແສນ ຍັງເຫຼືອຢູ່ 2 ລ້ານ 5 ແສນ. ເບິ່ງເດີ ໄລ່ເບິ່ງດູ ໄລ່ຍອດລວມໃຫ້ FC ເພິ່ນຟັງເບິ່ງດູ. ໄລ່ແບບໃດ? ລວມທັງຂອງລາວບ່າວ ຂອງບ່າວ ຂອງລາວບ່າວ 6 ລ້ານແມ່ນບໍ່? ນຳບ່າວບຸນບ້ານປ່າ ບ່າວບຸນບ້ານປ່າ 4 ລ້ານ. ເອົາໄລ່ເບິ່ງ ປະມານ 12 ລ້ານ ເບິ່ງຢູ່ 12 ລ້ານ 5 ແສນ ກັບຂອງນ້າບ່າວ ກັບຂອງບ່າວບຸນປ່າ 8 ລ້ານເນາະ. 12 ລ້ານ ຢ່າປາກ ທາງເຈົ້ານະ ຊິທົດສອບນີ້ ໃຫ້ເຈົ້າຂອງເຮືອນນີ້ໄດ໋ ທົດສອບໂລດ. ຢ່າປາກເຈົ້ານະ. ຂອງບ່າວເຜິ້ງອີກເດີ ໃຫ້ລາວບວກເອງ ບວກດີໆເດີ ດີໆ. ອັນນີ້ 6 ລ້ານເນາະ ບໍ່ເນາະ ບວກໃຫ້ດູເນາະ. ຢູ່ໃນລາວບ່າວນີ້ 6 ລ້ານ 6 ລ້ານເນາະ 6 ລ້ານກີບ. ຄິດບໍ່ດົນໆເນາະ. ເອົາ ສຸປາກ ໃຫ້ໃຊ້ສະມາທິແດ່ຈັກໜ້ອຍ ໃຫ້ມັນອອກ. ເອົາ 12 ລ້ານ 5 ແສນ ຖືກແລ້ວທີ່ເວົ້ານະ. ບໍ່ ໃຫ້ເຈົ້າແກ້ເລກ ເຈົ້າກໍຄ່ອຍເຮັດ ແບບທີ່ເຮົາແກ້ເລກ 6 ລ້ານ 6 ລ້ານກັບ 6 ລ້ານກັບ 4 ລ້ານກັບ 8 ລ້ານ ແລະບວກອີກ 2 ລ້ານ 5 ກໍເປັນ ແຕ່ເງິນໃບນ້ອຍພີ່ນ້ອງ ໄດ້ໂລດ ໄດ້ໂລດ ໄດ້ບ່າວຊິ ຄືມີແຕ່ໃບນ້ອຍ ໆ ນ້ອຍແລ້ວລະວ່າເງິນບໍ່ຫຼາຍ. ອັນນີ້ຄືມີແຕ່ໃບແສນ ລະວ່າເງິນບໍ່ຫຼາຍເນາະ ເຮັດໄດ້ຊະ. ບໍ່ ຕອນນີ້ມີແຕ່ບໍ່ພໍຊື້ຂອງກິນຊ້ຳວ່າ. ເຊື່ອໄດ້ພີ່ນ້ອງ ຫຼານຈົນຖາມ ມັນກໍມີເງິນໜ້ອຍແທ້ລະວ່າຊັ້ນ. ມີແຕ່ໃບ 10 ພັນ. ມີແຕ່ໃບ 5,000 10,000 ລະວ່າ ຈັກຊິວ່າແນວໃດ ລະວ່າກໍໄດ້. ຄິດວ່າເປັນເກົ່າ 12 ລ້ານ 5 ແສນ. ເອົາ ຍັງ ສຸປາກເຈົ້ານະ ຢູ່ນິ່ງໆ ເຈົ້ານະ. ໃຫ້ສະມາທິເບິ່ງ ໄດ້ໄປຂຽນເປັນລູກ ບອກຢູ່ຈະປາກ. ບໍ່ ບໍ່ໄດ້ປາກ ໃຫ້ລາວຂຽນໃນດິນ ໃຫ້ລາວໄດ້ຈື່ເດ້. 6 ລ້ານເຫັນ. ເບິ່ງ ເບິ່ງ ເບິ່ງ. 6 ບວກ 4 ເປັນເທົ່າໃດ? ຮະ? 6 ບວກ 4 ເປັນເທົ່າໃດ? 12 ລ້ານ 5 ແສນ. ຮະ? ໄປຮອດ 12 ລ້ານພຸ້ນ 6 ບວກ 4 ຫັ້ນນະ. ບໍ່ແມ່ນ ຂ້ອຍວ່າ ຂ້ອຍເບິ່ງເດີ ໃໝ່ເດີ 6 ລ້ານກັບ 4 ລ້ານແມ່ນບໍ່? ເອີ ເປັນເທົ່າໃດ? ອ້າວ 6 ລ້ານກັບ 4 ລ້ານນະ ກະ 10 ລ້ານແລ້ວເດ້. ເອີ ໂອເຄ. ຂ້ອຍວ່າຊິໄລ່ແບບນີ້ແຫຼະ ຄືວ່າ ເອີ ຖືກໃຈເພິ່ນ. 6 ບວກ 4 ເປັນ 10 ໄລ່ລະ ໄລ່ແຕ່ ບັດນີ້ 2 ລ້ານກັບ 5 ແສນ ມາບວກໃສ່ 10 ລ້ານເປັນ ໂດຍ 12 ລ້ານ ເອີ 12 ລ້ານ 5 ແສນ. 12 ລ້ານກັບ 5 ແສນ. ເອີ ຖືກຕ້ອງ. ປາກບັກສາວ ເພື່ອເພິ່ນຊິຄິດອອກໄດ້. ບໍ່ເບິ່ງຄິດ ຄິດຢ້ານບໍ່ຖືກ. ເອີ ຢ້ານບໍ່ຖືກ ກໍໄດ້ໃຊ້ເວລາແດ່. ຕອນນີ້ປະມານ 60 ມັ້ງ ຄະແນນຢູ່ໃນປຶ້ມຄູຈວດນະ. ອີຫຼ້າເພິ່ນນີ້ບໍ່? ແມ່ນ ໄດ້ ແຕ່ວ່າຂ້ອຍນີ້ປະມານ 89 ຫຼືວ່າ 90 ປາຍ. ຕັ້ງໃຈຮຽນເດີ. ອ້າວ ລາວກໍໄດ້ຢູ່ເດ້ ຊິໄດ້ຂຶ້ນຫ້ອງນຳໝູ່. ບໍ່. ອ້າວ ເຈົ້າຊິຢູ່ຫ້ອງເກົ່າບໍ່? ລາວບໍ່ແນ່ ລາວບໍ່ໝັ້ນໃຈ. ໂອ້ ຕ້ອງ ຂ້ອຍກໍບໍ່ໝັ້ນໃຈເລື່ອງເລກອີກນະ. ຕ້ອງຮຽນໃຫ້ເກັ່ງເລີຍ. ຂ້ອຍເລືອກເລກກັບອ່ານ ຂ້ອຍເລືອກອ່ານດີກວ່າ. ໃຜຊິຢາກເລືອກອ່ານ ຂ້ອຍກໍຢາກເລືອກອ່ານຫັ້ນແຫຼະ ແຕ່ວ່າມັນສູ້ຊີວິດ ຄັນເລກນະ ອ່ານໜັງສືນະ ຄ້າຍໆໄປໃສກໍໄດ້ ແຕ່ວ່າບັດເຈົ້າຄ້າຂາຍເດ ເຈົ້າກໍຄິດອອກບໍ່ໄດ້. ມີແຕ່ໃສ່ ຄວບຄູ່ກັນນັ້ນແຫຼະ ຖືກແລ້ວ. ແຕ່ວ່າຄວບຄູ່ ເລກ ອ່ານ ແມ່ນ ໃຫ້ໄດ້ ວິຊາຫຍັງກໍໄດ້ອ່ານ ແຕ່ວ່າເລກນີ້ວິຊາດຽວ. ແນວມັນແຫຼະ ເກັ່ງເລື່ອງເລກນີ້ຄັກ. ແລ້ວວ່າຈົບ ປໍໃດ? ປໍ 5 ໜັງສືຄືເລກ. ໂອ້ຍ ລະບ່າວຂຽນເອົາ ຮູ້ລະບ່າວເອງຊື່ເນາະ. ເອີ ບໍ່ໄດ້ໃຫ້ໃຜຮູ້ນຳ. ອໍ ຂຽນເອົາໃຫ້ຮູ້ເອງຊື່. ອໍ ອ້າວ ແຕ່ກ່ອນນະ ຕົກໃຈເລີຍນະ ບ່າວຂຽນນຳ ເຈາະເພິກສະຫຼະອີນະ ຄືເລກ 0. ບໍ່ ສະຫຼະໄອນະ ຄືເລກ 9 ຂ້ອຍເບິ່ງ. ເອີ ແລະ ຕົວຈໍນະ ຄືພາສາໄທ. ເອີ ບໍ່ ຕົວຈໍນະ ຄືແບບວ່າ ຄໍຄຸ ພາສາໄທ. ໂອ້ຍ ລາຍໄມ້ມັນໄດ້ສີໄມ້ລາຍມື ມັນກໍອາດຈະບໍ່ງາມແຫຼະ ເຖົ້າແຫຼະ. ພວກແນວຄົນບໍ່ໄດ້ເຄີຍ ບໍ່ໄດ້ເຄີຍຂຽນເຄີຍນັ້ນເນາະ. ເອີ ໃຜຊິງາມຄືໄດ້ໂຕ ເຫັນວ່າກໍໄດ້. ນ້າບ່າວກໍຍັງຄ້າຍໆເດ້ ແຕ່ວ່າຜູ້ທີ່ເປັນ ອ້າວ ຜູ້ທີ່ເຂົາ ຂຽນບໍ່ງາມກວ່ານ້າບ່າວອີກແຫຼະ. ເຮົາຂຽນອີ່ຫຍັງກໍບໍ່ເປັນເລີຍ. ແຕ່ ປໍ 1 ນະ ຂຽນກໍບໍ່ງາມ. ບັດຂ້ອຍຂຶ້ນ ປໍ 3 ຂ້ອຍຂຶ້ນ ຂ້ອຍອ່ານບໍ່ໄດ້. ນັ້ນແຫຼະ ບັດຂ້ອຍຂຶ້ນ ປໍ 4 ຂ້ອຍເກັ່ງເລກ. ບັດຂ້ອຍຂຶ້ນ ປໍ 5 ຂ້ອຍບໍ່ຮຽນເລກນະບໍ່ໄດ້ ແຕ່ວ່າຂ້ອຍຮຽນໜັງສືໄດ້. ອ້າຍ ຄືມັນເປັນຈັ່ງຊັ້ນເນາະ. ແຍ່ໝໍວ່າ ອ້າວ ເປັນຫຍັງຂຶ້ນມາ ມັນບໍ່ຮອດ ມັນ ຄູເວົ້າໃສ່ວ່າ ຕື່ນເດ້ ເປັນຫຍັງໃກ້ຊິເສັງແລ້ວ ເລກຄືບໍ່ໄດ້ຈັກເທື່ອລະ. ເອີ ດຽວສຸກດຽວຂຶ້ນ ດຽວສຸກບໍ່ສຸກປານໃດລະວ່າແບບນີ້. ກະເອົານີ້ແຫຼະເນາະ ກະນີ້ແຫຼະ ໂອ້ລົມພູດຄຸຍກັບອີຫຼ້າເພິ່ນເນາະ ກະພໍດີ ຈັກຊິໄປຮອດໃສເດ້ອີຫຼ້າເອີຍ ເວົ້າເລື່ອງງົບເຮືອນເຈົ້ານີ້ກໍໄດ້. ກະທາງໃດກໍງຽບ ທາງທີມງານທາງໃດກໍງຽບ ຍັງບໍ່ມີມາເພີ່ມຕື່ມ ພີ່ນ້ອງເອີຍເນາະ. ແລ້ວບໍ່ຮູ້ວ່າຈະໄດ້ລຸກຕັ້ງຍໍນຳໝູ່ຢູ່ບໍ່ ຫຼືວ່າແນວໃດ. ທາງ FC ເພິ່ນຄອຍລຸ້ນ ນີ້ແຫຼະ ຈຸດຫຼັກໆເລີຍແມ່ນທາງອີຫຼ້າເພິ່ນນີ້ ຢາກໃຫ້ໄດ້ເຮືອນວ່າຊັ້ນ. ແລ້ວກະມັນກະຍັງນະພີ່ນ້ອງເອີຍ ທາງບ່າວໂຕນກະວ່າຍັງບໍ່ທັນໄດ້ມີເພີ່ມຕື່ມມາອີກຫັ້ນນະ ກໍຊິວ່ານະ ອົດເອົາເດີ ເພື່ອນອນມື້ແລງຝັນດີກໍມີບໍ່ຈັກ. ໂອ້ ບອກລະບ່າວແດ່ເດີ. ໂດຍ ຝັນດີໄດ້ເລກຕົວໃດ ເທື່ອຖືກເລກຫົກໂຕນີ້ ໂຢ ເປັນເຈົ້າພາບຜູ້ດຽວໄດ້ເດ້ນີ້. ບໍ່ແມ່ນຜູ້ໃຫຍ່ໃຈດີແຫຼະ ເປັນບ່າວຕູນ. ເອີ ຊິເຮັດໃຫ້ດອກ ຂ້ອຍຝັນບໍ່ຖືກ. ບໍ່ເຈາະດອກ. ຖືກລາງວັນທີ 1 ນີ້ ຫ້ວຍ 14 15 ຕື້ຄືໝູ່ນີ້ ບ້າ. ໂອ້ ຂ້ອຍບໍ່ໄດ້ຖືກເລກ ຖືກແຕ່ເທື່ອໜຶ່ງ. ໂອ້ ຂ້ອຍຊື້ນະ ຂ້ອຍແອວນະ ຂ້ອຍໄຫ້ ຖ້າໃຜບໍ່ຊື້ໃຫ້ຂ້ອຍ ຂ້ອຍໄຫ້ແຫຼະ ແລ້ວລາວຊື້ຖືກ 1,000 ເລີຍ. ໂອ້ຍ ຄືກັນ ຂ້ອຍຖືກແຕ່ 1,000 90 ພັນກີບ. ຂ້ອຍຄືກັນ ຖືກ 1,000. ດີແລ້ວ ມັນກໍຍັງຖືກຢູ່ເນາະ. ແຕ່ວ່າດຽວນີ້ນະ ໃສ່ແຕ່ເທື່ອດຽວນະ. ບໍ່ເຄີຍໃສ່ ບໍ່ເຄີຍໃສ່ ບໍ່ເຄີຍໃສ່ຈັກເທື່ອ ແຕ່ເທື່ອດຽວນະ. ມັນຟຸກຊື່ ມັນໃຫ້ມັນຖືກເທື່ອດຽວ. ມັນຟຸກຊື່ ແລ້ວມັນໃຫ້ຖືກເທື່ອດຽວ ແລ້ວມັນໃຫ້ໃສ່ເປັນອັນ ເລກນະ ແຕ່ຂ້ອຍບໍ່ຕິດຂ້ອຍ. ແມ່ນ ດີແລ້ວ ດີແລ້ວເນາະ. ແບບຄືເຮົາລຸ້ນລາງວັນ. ຄືວ່ານັ້ນແຫຼະພີ່ນ້ອງ ເສົານີ້ກໍໄດ້ມານອນໄວ້ຢູ່ນີ້ ຖ້າຫາກວ່າມັນບໍ່ມີມາດີກໍຊິເກັບໄວ້ຢູ່ນີ້ແຫຼະພີ່ນ້ອງ ເພາະວ່າມັນຊື້ຫຍັງບໍ່ໄດ້ ຊື້ຊຸດເຄື່ອງເຮືອນມັນກໍບໍ່ພໍນັ້ນນະ. ຖ້າວ່າມັນພໍ ເຮົາກໍຍັງວ່າພໍໄດ້ສັ່ງໄມ້ມາ ແລ້ວກໍຄ່າສ້າງອີກນີ້ກໍ ປາໂທ້ ແພງທີ່ສຸດລະ. ບໍ່ຕ່ຳກວ່າ ນັ້ນ 20 ປາຍລ້ານພຸ້ນນະ ບໍ່ຕູນວ່າ ໜັກຢູ່. ໜັກເນາະ. ແພງ ເພື່ອຊິໄດ້ເຮືອນມາແຕ່ລະຫຼັງນີ້ກໍ ໂອ້ ເພື່ອຊິແລ້ວພີ່ນ້ອງເອີຍ. ເອົາ ຈັ່ງວ່າກັນອີກເທື່ອໜຶ່ງ ພາວະນາແຫຼະ ທາງລາວບ່າວກໍໄດ້ ໃຫ້ໄດ້ໄວໆ ໜ້າຝົນໝໍ້ເຂົ້າມາແຫຼະ. ໜ້າຝົນກໍໃກ້ເຂົ້າມາ. ຍາກແລ້ວພີ່ນ້ອງເອີຍ. ຂ້ອຍນີ້ຍັງໄຄໆຢູ່. ເຈົ້າລະວິດແລ້ວນະ ແລ້ວແລ້ວເຈົ້ານະເວາະ ຕຶງໆຢູ່ເນາະ. ໂດຍ ໂບກບືນບືນນີ້ກໍແລ້ວແລ້ວ. ມີແຕ່ທາສີງາມໆເນາະ. ອ້າວ ມີແຕ່ທາຂຶ້ນເຮືອນໃໝ່ແຫຼະ ຍິ່ງເລັວໄວ ຍິ່ງອຸກໃຈ. ໂຍ ຢາບໍ່ຢູ່. ຜູ້ແບບທີ່ບໍ່ພະນັນນີ້ວ່າ. ອ້າວ ເນາະ ເຈົ້າຫາກເວົ້າກັບລາວບ່າວແນວນີ້ແຫຼະ ຮູ້ບໍ່ລາວ ລາວເວົ້າຫຍັງກັບລາວບ່າວ ຮະ? ຕັ້ງແຕ່ເຮືອນຍັງບໍ່ ລາວເວົ້າໄວໂພດ ຮະ? ຈົນບໍ່ໄດ້ຍິນ. ຕັ້ງແຕ່ເຮືອນຍັງບໍ່ທັນໄດ້ກໍ່ນີ້ ຍັງບໍ່ທັນໄດ້ມີຜູ້ໃຫຍ່ເຂົ້າມາຊ່ອຍເຫຼືອນະ. ໂດຍ ລາວເວົ້າວ່າ ຖ້າສົມມຸດວ່າ ຢຸດ ຢ່າເວົ້າ. ເວົ້າໂລດນະ ຊິໄດ້ຍິນນຳກັນ. ອັນວ່າ ຊິຊື້ຂອງກິນໃນຕະຫຼາດກໍໄປນັ້ນແລ້ວຈະຍາວ. ກໍເລີຍວ່າ ຈຳເຮືອນເຈົ້າແລ້ວນີ້ ຊິຊື້ຂອງກິນເນາະ. ຊິເອົາງົວມາສູ່ກິນບໍ່ວະ? ໂດຍ ຊື້ງົວໃຫ້ກິນ. ຊື້ງົວສູ່ກິນບໍ່ວະ? ມັນຍັງມີຊີວິດ ຂ້ອຍບໍ່ຊື້ ແຕ່ວ່າຂ້ອຍຊິຊື້ຢູ່ຕະຫຼາດເອົາ. ເປັນໂລ. ບໍ່ຮູ້ແຫຼະເນາະ. ອ້າວ ເຈົ້າກໍບໍ່ຮູ້ແຫຼະ ຂ້ອຍຊິຊື້ໄວ້ຊິ ບໍ່ ອ້າວ ເຮັດເຮືອນແດ່ ຕາມຂ້ອຍບໍ່ຢາກກິນອີ່ຫຍັງກໍເຈົ້າຊື້ເນາະ. ເຈົ້າ ມື້ນີ້ເຈົ້າບໍ່ຮູ້ດອກ ຄັນຂ້ອຍໄປຊື້ຢູ່ຕະຫຼາດແລະ ຕອນແລງນີ້ນະ ຂ້ອຍໄປຊື້ແຕ່ຕະຫຼາດ ມີຄົບເລີຍ ເຄື່ອງໃນເຄື່ອງໃນ. ບໍ່ ຖ້າຊື້ຢູ່ຕະຫຼາດນະ ກໍຊື້ຫຼາຍໆເດ້ ຖ້າຊື້ໜ້ອຍຂ້ອຍບໍ່ອີ່ມເດ້. ຊື້ໜ້ອຍ ເຈົ້າກິນຫຼາຍກວ່າ ຂ້ອຍຊິເຮັດພິເສດເລີຍໃຫ້ເຈົ້ານະ. ຖາມແດ່ ມື້ວານນີ້ໄປເຮັດກັບເຂົ້າຢູ່ເຮືອນນັ້ນ ເຮັດເມນູຫຍັງນະ? ເມນູ ເມນູຫຍັງ? ປາ ແບບອັນນັ້ນ ທອດ ປາ ປາຊື່ ຜັດຜັກບຸ້ງບໍ່? ໂອ້ ໂດຍ. ໂດຍ ຜັດຜັກບຸ້ງໄຟແຫຼງບໍ່? ຜັດພິກແກງ ແຊບເດີລຸງ ຜັດປາພິກແກງ ປາພິກແກງ. ກໍມີຈັກກະຈັນທອດໃສ່. ປູ້ ນະບ່າວບໍ່ໄດ້ກິນເນາະ ນະບ່າວມື້ອື່ນເດີ ຂ້ອຍຊິໄປເອົາອີກ. ບຸນປາກລະບ່າວບໍ່ມີອີ່ຫຼີແຕ່ລະເທື່ອນີ້. ນະບ່າວເມືອກ່ອນນີ້ບໍ່ ແມ່ນຖ້າກ່ອນກັນນະບ່າວບໍ່ຢາກຂາຍບໍ່? ໂຍເນາະ ຈັກຍາມໃດ. ນະບ່າວ ເພິ່ນຄິດນະບ່າວເມືອນະ ພໍດີລ້ຽງຂັບເງິນມາເລີຍ. ລະບ່າວອອກມື້ເວັນນີ້ໄດ໋ ແມ່ນ ວິດໜ້ອຍດຽວຫັ້ນໄດ໋ ວິດໜ້ອຍດຽວມາໂລດ. ລະວ່າຊິເມືອເລີຍ ນີ້ນະ ບໍ່ໄດ້ກິນ ລຸງນະວ່າຊິເມືອ ພໍດີຂ້ອຍມານະ ລະວ່າຊິເມືອ. ແຕ່ລາວກໍເມືອ. ໂອ້ ອື່ນເດີນະບ່າວ ຊິແກ້ມືບໍ່? ບໍ່ ບໍ່ໄດ້ເຮັດແບບມື້ວານນີ້ ທອດເອົາ. ທອດເອົາ ໄດ້ ຊິເປັນຫຍັງ? ໃຫ້ນະບ່າວໄດ້ທອດ ບໍ່ແມ່ນຂ້ອຍ. ໂອ້ຍ ຊິຍາກຈັ່ງທອດຊິເນາະ ຈຸໄຟຂຶ້ນແລ້ວກໍນ້ຳມັນ. ໂອ້ຍ ຖ້າຂ້ອຍທອດນະໃສ່ເຄັມ. ຮະ? ຖ້າຂ້ອຍທອດມັນເຄັມ. ບໍ່ ເຮົາກໍບໍ່ໃສ່ເກືອຫຼາຍຫຼາຍ ໃສ່ໜ້ອຍໜຶ່ງ. ເຮັດໄດ້ໄດຊະ ຈັກຢູ່ມັນຊິໃສ່ຫຼາຍມັນເຄັມ ເຮົາກໍບໍ່ຕ້ອງໃສ່ຫຼາຍ ໃສ່ເອົາພໍດີ ໃສ່ໜ້ອຍກໍຊິຈາງອີກ ໃຫ້ມັນນົວກັນ ເປັງນົວເທລົງ. ຕອນເຮົາເຮັດກິນໜໍ່ໄມ້ແລກໆນະ ປູ້ ໃຜກໍບໍ່ໄດ້ເຮັດກິນ ເຮົາໄປຫາເຮົາເຮັດເທື່ອດຽວ ເຮົາເຮັດກິນແຕ່ແລກນະ ເຮັດກິນນະ ເຮົາເຮັດກິນນະ ໃສ່ນ້ຳໜ້ອຍໜຶ່ງ ແລະໃສ່ເຂົ້າອັນນັ້ນບັກຫຼາຍ. ເຂົ້າຫຍັງນະ? ເຂົ້າຫຍັງນະ? ເຂົາໃສ່ແກງໜໍ່ໄມ້. ແກງໜໍ່ໄມ້ແມ່ນບໍ່? ໂດຍ. ອັນຕຳເຂົ້າເບືອແມ່ນບໍ່? ໂດຍ. ແລະໃສ່ຜັກຂະຍັງບໍ່ໄດ້ສຸກ. ເຮັດກິນ ແລະໃສ່ນ້ຳອີກ ເຂົາວ່າຍັງບໍ່ໄດ້ສຸກ. ເຮັດກິນຕອນໃດນະ? ດົນແລ້ວ. ດົນແລ້ວ. ຕອນເຮົາວ່າແລກໆເຮົາຊິເຮັດກິນນະ ຕົວນີ້. ກີ້ພຸ້ນຕິ. ແຕ່ກີ້ເຮົາເຮັດກິນນະ ເຮັດແກງໜໍ່ໄມ້ນະ ໃສ່ນ້ຳໜ້ອຍໜຶ່ງ ແລະໃສ່ເຂົ້າບັກຫຼາຍໆ ແລະອັນນັ້ນໃສ່ຜັກຄະ ຂຸ້ນຢູ່ຕົວະ ບັກຫຼາຍໆ ແລະຜັກຄະຍັງບໍ່ໄດ້ສຸກຊ້ຳ. ບໍ່ຂຸ້ນ ມັນສຸກໜໍ່ໄມ້ ແຕ່ວ່າເຮັດຜິດສູດ. ເອີ ສູດໃດ? ອໍ ສູດຂ້ອຍເອງ. ນ້າບ່າວເຮົາທອດຢູ່ເຮືອນແມ່ບັກໄກ່ຕອນແລກໆນະ ເຮົາທອດເຫັນ ໜໍ່ໄມ້ເຮົາບໍ່ໄດ້ຕົ້ມເລີຍ ເຮົາທອດ ເຮົາບໍ່ໄດ້ພູດເລີຍ ແລະກິນນະ ມັນກິນມັນຂົມ ຂົມ ນັ້ນມັນໝົດອັນນັ້ນ ອັນດຽວຊິເຫຍກາດລະບາຍ ມັນໝົດໃໝ່. ເອີ ມັນໝົດໃໝ່ ໜໍ່ໄມ້ເຮົານະ ເຮົາ ຕອນທີ່ຂ້ອຍເຮັດນະ ຂ້ອຍໃສ່ນະ ຂ້ອຍແກງກ່ອນໜໍ່ໄມ້ນະ ຂ້ອຍບໍ່ໄດ້ຕົ້ມເລີຍໜໍ່ໄມ້ ເຫັນ ຂ້ອຍເອົາ ຮູ້ບໍ່ ຂ້ອຍເອົາໃບ ທອດເລີຍ ທອດນະ ມັນໝົດໃໝ່ ໃບໝາກເຜັດໄປຕຳກັບໃສ່ເຂົ້າເບືອ. ວັນນີ້ນະໃສ່ເກືອຫຼາຍໂພດ ເຄັມບັດ ເຄິ່ງບ່ວງ. ອັນເຈົ້າທອດນະ ເຈົ້າກິນໄດ້ຢູ່ບໍ່ໜໍ່ໄມ້? ບໍ່ ຖິ້ມເນາະ. ທອດໜໍ່ໄມ້ ຜັດໜໍ່ໄມ້ນີ້ບໍ່? ໂດຍ ແລະບໍ່ໄດ້ຕົ້ມເລີຍ. ໂອ້ ລຸ້ນແບບບໍ່ຕົ້ມ ມັນກໍຂົມແຫຼະ. ອັນນັ້ນເຮົາເຮັດຢູ່ ເຮົາເຮັດກັບແມ່ບັກໄກ່ນະ. ຜັດໜໍ່ໄມ້ຫັ້ນແຫຼະ ແຕ່ວ່າໃນຊຸດນີ້ນະ ເຮົາຕົ້ມ. ບັດນີ້ນະ ເຮົາ ບາງເທື່ອເຮົາເຮັດກໍແຊບຢູ່ ທອດເລີຍ ເຮັດນີ້ລະວ່າກິນໄດ້ໄປ. ເອີ ຕົ້ມລະ ເອົາດີບໍ່? ແມ່ນ ລະວ່າຕົ້ມໄວ້ໃຫ້ຮຽບຮ້ອຍ. ເປັນໝໍ້ ເອີ ເປັນໝໍ້ ເປັນໝໍ້. ເອີ ບໍ່ແມ່ນ ໜໍ່ໄມ້ແບບນັ້ນນະ. ອ້າວ ໜໍ່ໄມ້ໃດໆ ແຮງສຳບາຍເນາະ. ໜໍ່ໄມ້ອັນນັ້ນນະ ໜໍ່ໄມ້ແບບນັ້ນແຮງແຊບ ໜໍ່ໄມ້ທີ່ມັນຢູ່ນະ ໜໍ່ໄມ້ນາງດິນ ໜໍ່ໄມ້ຊ່ຳນີ້ນະ ໜໍ່ໄມ້ນາງດິນ. ຊິເອົາຫຍັງໃຫຍ່ແທ້? ເຮົາມັນແຊບ. ໂອ້ຍ ເອົາ ເຮົາໄປຫາໜໍ່ໄມ້ຢູ່ພຸ້ນຊ່ຳນີ້. ເຈົ້າເຮັດແນວນັ້ນບໍ່ໄດ້ ເຈົ້າກໍມາຜ່າຄືເກົ່າ. ໜໍ່ໄມ້ນີ້ຊ່ຳນີ້ ດຽວເຮົາໄປຂາຍ. ອ້າວ ໜໍ່ໄມ້ຕົ້ມ ໄປຂາຍຢູ່ອັນນັ້ນຢູ່ວຽງ ນະ ຍິ່ງສະບາຍແຫຼະ. ອັນນີ້ນ້ອຍໆໜຶ່ງ ມັນກໍທຸບອອກກໍໄດ້. ເອີ ຜັດເດີ ຊິເອົາມາໃຫ້ຜັດເດີ. ມື້ອື່ນ ມັນບໍ່ມີຜັກເດ້. ຜັກຫຍັງ? ຜັກອັນນັ້ນ ອັນສູດທີ່ເຈົ້າເຮັດ ຜັກນະ ບໍ່ກິນບໍ່? ກິນ. ເອີ ເຂົາບໍ່ໄດ້ໃສ່ຜັກຄະນະ ເຂົາໃສ່ຜັກອັນນັ້ນນະ ໃສ່ກັບໜໍ່ໄມ້ນະ ໃສ່ຜັກຄະກໍໃສ່ໄດ້ ແລະແຕ່ໄວ້ນະບັງ ບໍ່ ພາສາ ໄວ້ນະບັງເດີ ພາສາລາວເອີ້ນວ່າ ຜັກທີ່ຜັກອີຕູກໍບໍ່ມີ ຜັກອີຕູນະ. ແຕ່ໄວ້ນະບັງທົນເດີ ຜັກອີຕູຫັ້ນແຫຼະ ແຕ່ໄວ້ນະບັງ. ຜັກອີຕູນະ ພາສາລາວເອີ້ນວ່າ ຜັກອີຕູ ຜັກອີຕູ ແລ້ວກໍຜັກອີກຜັກໜຶ່ງນະ ມັນຫອມກວ່າຜັກອີຕູອີກ. ຜັກຫຍັງອີກ? ຂ້ອຍບໍ່ຮູ້ ຂ້ອຍລືມແລ້ວຊື່ມັນນະ. ພາສາລາວເທິງເດ້ ພາສາລາວເທິງລືມອີກ ລືມ ແຕ່ວ່າຊິຈື່ຢູ່ໃບມັນນະ. ເອີ ລືມຊື່ຊື່ ໆ. ມັນຫອມບໍ່? ຫອມ. ບົວລະພາຫັ້ນບໍ່? ຜັກບົວລະພາຫັ້ນບໍ່? ມັນຍາວ ຄ້າຍໆກັບມັນໃບຕູນີ້ບໍ່? ແມ່ນ ໃບບົວລະພານະ. ເອີ ອອກກິ່ນຫອມໆ. ອິນຢາລິເຈົ້າໃຫ້ ມາຕໍ່ ອິນບັດຕໍ່ເຈົ້າຫວມເຕສະລາແນ່. ໄປຢູ່ເນາະ ແລ້ວວ່າບັດອິນບັດຕໍ່ເຈົ້າ ອີຫຍັງວ່າຕ້ອງເອີ້ນສາລາເອີ້ນນະ. ຜັກໂຫລະພານີ້ ຜັກນັ້ນແຫຼະ ຜັກບົວລະພາ. ແມ່ນ ບົວລະພາ ບໍ່ຮູ້ ໃບມັນຄ້າຍໆກັບໃບອັນໃບຕູນີ້ແຫຼະ. ບໍ່ ບໍ່ແມ່ນ. ເອົ້າ ຄ້າຍໆກັນ. ນີ້ມັນຄ້າຍໆກັບຜັກອັນນີ້ ແບບນີ້ນະ ໃບມັນນະ ແຕ່ວ່າມັນໃຫຍ່ໆກວ່ານີ້ໜ້ອຍໜຶ່ງ. ໃບຫຍັງອີກຊັ້ນບາດນີ້? ໂອ້ ໃບຫຍັງ ໃບບັກມ່ວງນັ້ນບໍ່? ກະມັກຄືກັນແຫຼະ. ເອົາ ໂອ້ລົມພູດຄຸຍກັບສຽງຫຼານແຊວໆຢູ່ພີ່ນ້ອງເອີຍເນາະ. ຟັງນຳກັນ. ຜັກມັນ ໃບມັນຈະໃຫຍ່ກວ່ານີ້ໜ້ອຍໜຶ່ງ. ຜັກຫຍັງດີ? ແຕ່ຫຍ້ານະ ພຽງນີ້ແຫຼະ. ມັນອອກກິ່ນບໍ່? ເອີ ມັນຫອມເດ້. ເອີ ຜັກຂະແຍງບໍ່ຈັກ? ເອີ ຜັກຂະແຍງ ຂ້ອຍຮູ້ ຂ້ອຍຮູ້ ຜັກຂະແຍງ ຂ້ອຍກໍຮູ້ຜັກຂະແຍງເນາະ. ຜັກຂະແຍງມັນຫອມຢູ່ໃນໃສ? ມັນໃຫຍ່ກວ່າໃບຜັກຂະແຍງ. ຜັກຫຍັງອີກຊັ້ນ? ໂອ້ ຜັກອີຫຍັງເນາະ ຂ້ອຍຍັງຮູ້ແທ້ ເນາະ. ມັນມີຢູ່ເຮືອນບໍ່? ຢູ່ເຮືອນເຮົາ ມີລະບ່ອນກົກນ້ຳນະ ຂ້ອຍເຫັນຢູ່. ເອີ ອັນນັ້ນນະ ຂ້ອຍຮູ້ແລ້ວຜັກອັນນັ້ນນະ. ຕັ້ງແຕ່ຂ້ອຍເກີດເອົາໄອ້ເຈ້ຍເຈົ້າ ເຈ້ຍເຈົ້າ ເອີ ໄປກັບເພື່ອນບໍ່ໄດ້. ບ່າວຊຽງໂທມາພີ່ນ້ອງເອີຍ. ໂດຍ ບ່າວຊຽງ. ເອີ ກຳລັງຊິອອກຢູ່ເຮືອນນ້ອງໃຈດີນີ້ ກຳລັງຊິໄປແລ້ວ. ຢູ່ໃສນໍ? ອໍ ວ່າຊິໄປຢູ່ເຈົ້າ. ຂາຕັ້ງ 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 ຂາຕັ້ງຢູ່ຮອດ. ເອີ ໂອເຄ ໂອເຄ ດຽວເຈີກັນຊັ້ນ. ເຈົ້າ ເຈົ້າ ໂອເຄ ໂດຍ ໂດຍ. ພໍດີທາງບໍ່ຊຽງພີ່ນ້ອງເອີຍ ໂທມາເນາະ. ຮູ້ແລ້ວບໍ່ຈະດີ? ຂ້ອຍຮູ້ຜັກນັ້ນ ລາວວ່າຢາກໄປເຫັນບໍ່? ຫື? ຢາກໄປເບິ່ງບໍ່? ຜັກຫຍັງ? ໂອ້ ຂ້ອຍວ່າເມື່ອກີ້ນີ້ຢາກໄປເຫັນບໍ່? ຢາກໄປເບິ່ງບໍ່? ຢູ່ໝ່ອງໃດ? ນີ້ໃກ້ໆນ້ຳນີ້. ໂອ້ ຫອມໆເດ້ ໃສ່ອັນນັ້ນນະ ໃສ່ໃນ ບໍ່ ອັນນັ້ນເຂົາທອດໜໍ່ໄມ້ ເຂົາໃສ່ນະ ຜັດໜໍ່ໄມ້ຫັ້ນແຫຼະ ບໍ່ແມ່ນຫຍັງ ບໍ່ແມ່ນ ເຂົາທອດ ຖ້າເຂົາໃສ່ນະເນາະ ຂ້ອຍຮູ້ ຜັດໜໍ່ໄມ້ ຜັດໜໍ່ໄມ້ຫັ້ນແຫຼະ ຜັດໜໍ່ໄມ້ຫຍັງ? ຊິຜັດໜໍ່ໄມ້ ກີ້ທອດປາຊາດຽວ ໂອ້ຍ ຂ້ອຍບໍ່ຮູ້ດອກ. ໂອ້ ກັນຍັງຕີກັນຢູ່ພີ່ນ້ອງ ແມ່ນບໍ່? ແຕ່ວ່າຜັດໜໍ່ໄມ້ ຂ້ອຍວ່າແມ່ນ ທອດ ຫຼືວ່າຜັກໄມ້ ຂ້ອຍວ່າບໍ່ແມ່ນ ທອດ ຜັດຢູ່ເນາະ ພາສາລາວເອີ້ນແບບນັ້ນເນາະ. ເອີ້ນປະປົນກັນໄປນຳເນາະ. ໂອ້ໂຫ ໄດ້ກໍວ່າທອດ ທອດ ຂ້ອຍຊິຮູ້ ບໍ່ຮູ້ ໂອ້ ສຽງລົດອັນ ນ້ອງຈີດອກແຄນີ້ ປຶກກະລີນີ້ ທໍ່ຂາດແລ້ວນີ້ ໂອ້ ຍັບບາດນີ້. ໂອເຄ ຊັ້ນໄປ ທາງລາວວ່າຊິອັນນັ້ນກ່ອນ ກັບກ່ອນບາດນີ້ເດີ. ໂອເຄ ໂອເຄ ຢູ່ດີມີແຮງ. ລຸງ ລຸງອີກແຫຼະ ເດ້ ລຸງນີ້ມາແລ້ວເດ້. ເມື່ອກີ້ນີ້ເຫັນໂລດ. ໂອເຄ ໂອເຄ ຊະ ໄປ ດຽວຊິເອົາຂະໜົມໃຫ້. ໄດ້ກິນແລ້ວບໍ່ເຈົ້າທາງນີ້? ໂອ້ ຂ້ອຍນີ້ ໂອເຄ ໂອເຄ ໄປ ໄປ ສະບາຍດີ. ສະບາຍດີ. ນັ່ງກັນແຊວໆຢູ່ພີ່ນ້ອງເອີຍ ຄຸຍກັນນະ. ລຸງ ຫົວຂວັນ ເຫັນໂລດ ນີ້ເອີ້ນຜູ້ນີ້ລຸງ. ເອີຍ ເວົ້າພື້ນຜິດຊື່ໆ ເວົ້າພື້ນຜິດ. ຫອມແນ່ນອນເລີຍອັນນີ້. ໂອ້ ຄັກນີ້ ສະບາຍດີລຸງ ສະບາຍດີ. ຊັກຜ້າ ຜົງຊັກຟອກ ນັ້ນແຫຼະພີ່ນ້ອງເອີຍເນາະ. ເອົາ ດຽວເອົາຂະໜົມໃຫ້ອີ່ຫຼ້າເພິ່ນກ່ອນ. ຢູ່ລົດພີ້ລະພີ່ນ້ອງ. ຫຍັງເດ້ບາດນີ້ເຮີ້ຍ? ຫຍັງ ມີຫຍັງນີ້? ໃຜເອົາມາໃຫ້ນີ້? ໂອ້ໂຫ ເປັນຫຍັງເນາະບາດນີ້? ແມ່ນບໍ່ ຂອງນ້າບ່າວບໍ່? ຂອງນ້າບ່າວບໍ່? ບັດນະ ຜັກອັນນັ້ນ ຜັກກູດ ຜັກກູດ. ໂດຍ ຜັກກູດ ໂອເຄ. ຫຍັງອັນນີ້? ກະປູແນ່ນະ. ຮະ? ກະປູ ກະປູກໍມີ. ໂດຍ ຂອງໃຜເດບາດນີ້? ສາວລາບໍ່? ສາວລາມາໃຫ້ບໍ່? ສາວສີດອກແຄເອົາມາໃຫ້ຊິບໍ່? ໂອ້ໂຫ ເອົາແລ້ວເນາະ ຄືຈະວ່າມິດອິມຊິມຢູ່ບາດນີ້. ໂອ້ ຄືກັນ. ເອົາ ເອົາຂະໜົມ. ໂອ້ ຂອບໃຈ ເພິ່ນເນາະ. ໂອ້ ແລ້ວ ເອົາ ມາ ອັນໃດ? ໃຜໃຫ້ຜັກກູດ? ໃຜຊິເອີ້ນເຈົ້າລຸງ ເຈົ້ານີ້ບໍ່? ເບິ່ງ ນີ້ກໍແຕ່ກະປູເດີ. ແມ່ນແຫຼະ ຢ້ານຂອງນ້ອງດອກແຄແຫຼະ ເຫັນເພິ່ນເວົ້າສູ່ຟັງຢູ່. ເທົ່າໃດ? ເພິ່ນວ່ານັ້ນນະ. ເອົາ ຂອບໃຈເພິ່ນຫຼາຍໆ. ຮະ? ເທົ່າໃດລະບ່າວ? ເພິ່ນເອົາໃຫ້ລະບ່າວ. ໃຜໃຫ້? ສາວສີດອກແຄ. ແຕ່ຂ້ອຍບໍ່ເຫັນເຂົາໃຫ້ນະ ແຕ່ຂ້ອຍເຫັນ ຢາກແກ້ໄດ໋ ລາວຂີ່ລົດບ່ອນນີ້ນະ. ໂອ້ ເມື່ອກີ້ນີ້ກໍເຫັນເນາະ. ແມ່ນແຫຼະ ສັນສຽງລົດປາດໆເມື່ອກີ້ນີ້. ໂອ້ ແມ່ນແລ້ວ ແມ່ນແລ້ວ. ກະປູລາວຫາກະປູລະບ່າວ ຢ້ານລາວໃຫ້ກໍບໍ່ໄດ້ປາກບໍ? ຮະ? ລາວໃຫ້ກໍບໍ່ໄດ້ປາກ ລາວອາດຈະບໍ່ເຫັນລະບ່າວນັ່ງຢູ່ຫັ້ນປະຈັກ. ລາວເຫັນ. ໄປ ໂອເຄ ບາດນີ້ລຳລາແຫຼະ ລະບ່າວຈົບຄລິບກ່ອນ. ມາ ໄມ ອາຕຶມ ເມື່ອກີ້ນີ້ຍ່າງມາ ໂອເຄ ວ່າຊິເອີ້ນລູກ. ໄປ ສະບາຍດີ ບາດນີ້ສະບາຍດີປ້າລຸງກ່ອນ. ສະບາຍດີ ສະບາຍດີຫຼ້າ ສະບາຍດີ. ເຫັນບໍ່ ຂ້ອຍເຫັນພາກນີ້ ຂ້ອຍຊິວ່າມີບໍ່ ລູກນີ້. ໂອ້ຍ ເນາະ ແມ່ນບໍ່ ຂ້ອຍຢາກຫົວແລ້ວ. ຕອນທີ່ຂ້ອຍຊິຍ່າງມາພີ້ນະ ຂ້ອຍວ່າ ຄິດໃນໃຈນະ ວ່າຊິອອກຢູ່ປາກໃດ ອ້າວ ບໍ່ແມ່ນ. ເອົາ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເອີຍເນາະ. ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີ.